ວ່າບໍ່ຮູ້ສາເຫດເນາະ ແຕ່ວ່ານ້ອງສາວເຮົາຍັງເຈັບຢູ່ ກໍເລີຍວ່າໄດ້ໄປວຽງ ໄປໂຮງໝໍວຽງດ່ວນເລີຍ. ຢູ່ບ້ານເຮົາເປັນເຂດຊົນນະບົດເນາະ ເປັນເຂດນອກຕົວເມືອງຢູ່ຫັ້ນນະ. ຖ້າວ່າເປັນອີ່ຫຍັງ ຖ້າໂຮງໝໍ ຫຼື ຄລີນິກຢູ່ນີ້ ເຂົາເຈົ້າກວດບໍ່ຮູ້ສາເຫດ ກໍຄືຕ້ອງໄດ້ໄປໂຮງໝໍຢູ່ວຽງ ໄປກວດໂຮງໝໍຢູ່ວຽງ. ແມ່ນໃຫ້ອັນບ່າວຕັນຫັ້ນພາໄປ ໄປດ່ວນເລີຍ. ນີ້ກໍຈັດຮຽບຮ້ອຍລະ ເອົາໂຕເກົ່າອອກ ເພາະວ່າຊິເອົາມາຊອຍໄວ້ ຄັນບໍ່ຊອຍນີ້ເຕັມອາຍະ ບໍ່ມີບ່ອນໄວ້ແທ້ໆ. ຮຽບຮ້ອຍ ນີ້ກໍຄືອັນລັອກນີ້ ລັອກອັດຕະໂນມັດ. ດູໜ້າມັນຊິ ໂນໂນ ດູ ໂນໂນ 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 ບາຍບາຍເດ້ ບາຍເດ້ ບາຍບາຍ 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 ຈຸບລາ ຈຸບລາເດ້ ໝວາ ຊົມເຊີຍ ຊົມເຊີຍ ເອີຍ ເກັ່ງເດ້. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ອັນນີ້ແມ່ນເອື້ອຍອູ້ມາແຕ່ວຽງ ມາແຕ່ສະຫວັນເນາະ ລາວມາຮອດອັນວຽງຫັ້ນຕອນປະມານອັນ 5 ໂມງເຊົ້າເນາະ 4-5 ໂມງເຊົ້າ. ເຮົາໂທຫາຕິກ ເພິ່ນໂທລະສັບບໍ່ໄດ້ຍິນສຽງ ລາວກໍໂທຫຼາຍໆສາຍພໍດີ ມັນບໍ່ມັກເຕືອນເລີຍ ເມສເຊັນເຈີນະ ແບບມັນຈະເຕືອນບັ້ນດຽວແບບຕຶດຈັ່ງຊີ້ນະ ແບບເມື່ອມາ ເພາະວ່າບໍ່ໄດ້ເປີດສຽງໂທລະສັບນະ ແຕ່ມັນຄິດຕອນໃດກໍບໍ່ຮູ້ ລາວບໍ່ໄດ້ຍິນ ແລ້ວລາວໂທມາຫຼາຍໆສາຍ ລາວຈຶ່ງໄດ້ຮັບລາວ. ແລ້ວກໍອັນນີ້ແມ່ນອັນເຄື່ອງທີ່ແບບວ່າໃສ່ຕຳອີ່ຫຍັງຫັ້ນນະ ເຮົາສັ່ງຢູ່ບ້ານນີ້ມັນແພງເນາະ ແລ້ວເອື້ອຍອູ້ໄປຊື້ໃຫ້ຢູ່ຕະຫຼາດລາວ ຄືຢູ່ຕະຫຼາດລາວ ຫຼື ຢູ່ນະຄອນຫຼວງວຽງຈັນ ຢູ່ໃກ້ໆກັບຄິວລົດສາຍໃຕ້. ແລ້ວກະໃຫ້ເອື້ອຍອູ້ຊື້ມາໃຫ້ເລີຍເນາະ ເປັນປະເພດອັນເຄື່ອງໃສ່ຕຳ. ອັນນີ້ກະຂົນໄປໄວ້ໃນຄົວແດ່ ກະໄດ້ເປັນອັນແຄຣອດ ອີ່ຫຍັງນະ ໝາກນາວ ໝາກເລັ່ນນະ ຂົນໄປໄວ້ໃນຄົວ. ອັນນີ້ຈະເປັນເຄື່ອງຂອງສົດ ຈະແພັກໃສ່ໂຟມມາ. ອັນທີ່ວ່າອູ້ ອັນຈ້າງລົດຄິວມາ ທີ່ວ່າຈ້າງລົດໂດຍສານມາ ແມ່ນອັນມາພ້ອມພໍ່ຈ້ອຍນະ ພໍ່ຈ້ອຍພັກວຽກຢູ່ ມາຮອດອັນມື້ເຊົ້ານີ້ຕອນປະມານ 10 ໂມງແຫຼະ ຮອດຫວ່າງກີ້ນີ້. ໂອ້ ຄືຊິບໍ່ແລ້ວ ວ່າຊິງ່າຍເລີຍ. ເນາະ ກໍເປັນເຄື່ອງຂອງສົດ ກໍຄືເປັນພວກຮອດດອກ ເຕັກນ້ຳກ້ອນມາພ້ອມ. ອັນນີ້ກ້ອງເຫັນຢູ່ບໍ່? ຢູ່ຊະເນາະ. ນີ້ກໍຊື້ຮອດດອກ ອັນນີ້ຮອດດອກເຫຼືອງນີ້ນະ ຮອດດອກເຫຼືອງ ກໍຊື້ຢູ່ບ້ານເຮົານີ້ 65 ພັນເດ້ນີ້. ຢູ່ວຽງຈັນນີ້ອັນເທົ່າໃດວະ? ບິນມັນຢູ່ໃນເວີຍ ເທົ່າໃດກໍ ອູ້ວ່ານີ້ 50 ຫວາ? 50 ພັນ ຕົວນີ້ 50 50 ຫຼື 60 50. ອັນນີ້ຢູ່ບ້ານເຮົາ 55 ອັນນີ້ກໍ 50 ແມ່ນບໍ່? ຄັນຈື່ບໍ່ຜິດ ເພາະວ່າຕົວນີ້ບໍ່ມີບິນບໍ ຫຼືມີວະ? ດຽວເອົາບິນກ່ອນ. ບິນມາລະ. ອັນນີ້ 55 ເນາະ ເຂົາເຈົ້າຂາຍຢູ່ບ້ານນີ້ 65 ແລ້ວໝູອະລ່ອຍ ຕົວນີ້ມັນ 50 ພັນ 50 ພັນ. ແລ້ວອັນນີ້ ບັດນີ້ ອັນນີ້ຮອດດອກແດງ ຮອດດອກແດງນີ້ ຢູ່ບ້ານນີ້ 45 ພັນ ຢູ່ນີ້ແມ່ນ 36 ພັນ. ຕິກເອົາມາສາມ ເອົາຢ່າງລະສາມເນາະ. ອັນນີ້ເອົາອັນດຽວ ລືມກັນ 5 ພັນ ເອົາຢ່າງລະສາມ ອັນນີ້ສາມ ເພາະວ່າຕິກສັ່ງເຂົາເຈົ້າມາແດ່ລະອັນໜຶ່ງຢູ່ຕູ້ເຢັນ ແລ້ວອັນນີ້ຫັ້ນສອງ ຍັງສອງຖົງຢູ່ຕູ້ເຢັນ. ແຕ່ກໍໃຊ້ໄປແດ່ນະ ກໍເລີຍເອົາມາສາມຖົງ ມັນຊິເອົາມາຫ້າຖົງ ມັນກໍຫຼາຍໂພດ ບໍ່ມີບ່ອນໄວ້ ບໍ່ມີຫຍັງດອກທຸກຄົນ ມັນບໍ່ມີບ່ອນໄວ້ນະ ຕູ້ເຢັນກໍເຕັມແລ້ວເດ້. ອັນນີ້ຈັກຊິເຮັດຈັ່ງໃດບຸ ດຽວຄິດຫາວິທີອີກກ່ອນນະ ເພາະວ່າຊື້ຢູ່ວຽງມັນກະຖືກກວ່າຢູ່ບ້ານເຮົາ ກະບໍ່ຕິເພິ່ນດອກ ເພາະວ່າເພິ່ນກະຮັບສັ່ງເຄື່ອງມາຂາຍຫັ້ນແຫຼະເນາະ. ກະແບບຄັນເຮົາມີໂອກາດໄດ້ໄປພຸ້ນ ຫຼືວ່າຜູ້ໃດໄດ້ໄປພຸ້ນ ແບບເຮົາເອົາມາໄດ້ຊີ້ນະ ກະຈະຖືກກວ່າ ກະຈະໄດ້ລາຄາທີ່ຖືກກວ່າຄັນເຮົາເອົາຫຼາຍອັນ. ແລ້ວກະອັນນີ້ ເສັ້ນແກ້ວ ເສັ້ນແກ້ວນີ້ຖົງໜຶ່ງ 50 ພັນ ຢູ່ບ້ານນະ ຢູ່ລ່ອງຊານ. ອັນນີ້ແມ່ນຖົງໜຶ່ງ 38 ພັນ ຕິກເອົາຫ້າຖົງ ເພາະວ່າເຮົາໄດ້ໃສ່ຕຳທະເລຕະຫຼອດ ໃສ່ຕຳສ້ອມ ເສັ້ນແກ້ວ. ແລ້ວກະເປັນອັນນີ້ແມ່ນຂາໄກ່ເນາະ ຂາໄກ່ ຂາໄກ່ນີ້ໂລ 70 ຖົງໜຶ່ງມີ 2 ໂລນີ້ ໂອ້ ຖົງໜຶ່ງມີ 2 ໂລ. ຄັນຢູ່ບ້ານເຮົາລະແມ່ນໂລໜຶ່ງ 80 ພັນ. ເບິ່ງ ພໍດີຂາສ່ຳນີ້ແຫຼະ ພໍດີເລີຍ. ອັນນີ້ຖົງໜຶ່ງ ແລ້ວກະເປັນປາໝຶກກອບ ປາໝຶກກອບນີ້ ໂລເທົ່າໃດວະ? ປາໝຶກກອບໂລໜຶ່ງ 70 ບໍ? ແມ່ນບໍ? ອັນນີ້ຂຽນວ່າໝຶກ ອັນນີ້ເຂົາເຈົ້າບໍ່ຂຽນລາຄາ ບໍ່ຂຽນລາຄາແຕ່ລະໂລເທົ່າໃດເນາະ. ເອົາມາໂລ 70 ແຫຼະ ເຂົາເຈົ້າສົ່ງຢູ່ບ້ານນີ້ນະ ໂລ 85 ຫວາ? ແມ່ນ ໂລ 85 ຕິກເອົາ 3 ໂລ ເຂົາເຈົ້າສົ່ງຢູ່ບ້ານນີ້ແມ່ນອັນ ໂລໜຶ່ງ 90 ໝຶກກອບ ລື່ນກັນ 5 ພັນ ວ່າຊິບໍ່ເອົາລະ ອູ້ວ່າ ໂອ້ ດຽວມາລາວກະເອົາເລີຍ. ບໍ່ແມ່ນຫຍັງນະ ຄຶດຍາກນຳອັນຊິແຊ່ນີ້ແຫຼະ ເພາະວ່າຕູ້ເຢັນມັນເຕັມ ເຮົາບໍ່ມີຕູ້ແຊ່ ບໍ່ມີຕູ້ອັນແຊ່ແຂງອີ່ຫຍັງຫັ້ນນະ ແລ້ວມັນຊິບໍ່ມີບ່ອນໄວ້ ເອົາໄວ້ນັ້ນກະຊິເສຍ ເຕັມນ້ຳກ້ອນກະຊິຢູ່ໄດ້ສ່ຳໃດເນາະ ຢູ່ໄດ້ຈັກມື້ເດ. ຄັນຢູ່ຫຼາຍມື້ກະຄືຊິບໍ່ໄດ້. ອັນນີ້ຍໍຂາວ ຫຼືວ່າ 30 ກີບ. ອັນນີ້ຍໍຂາວນີ້ນະ ໂລລະແສນ ວ່າໂລລະແສນ ອັນເຂົາເຈົ້າມາຂາຍໃຫ້ຢູ່ບ້ານນີ້ນະ ໂລໜຶ່ງ 150 ພັນ ລື່ນກັນ 50 ພັນພຸ້ນນະ. ອັນນີ້ເປັນຕາເອົາ ເພາະວ່າລື່ນກັນຫຼາຍເນາະ ກັບຕີນໄກ່ ໂອ້ ຕີນໄກ່ຢູ່ລຸ່ມ ຕີນໄກ່ຈະເປັນແພັກໃຫຍ່ໆເນາະ ຈະເປັນແພັກແບບນີ້ແຫຼະ ເປັນແພັກຄືຂາໄກ່ ແຕ່ວ່າແພັກໃຫຍ່ໆ 7 ກິໂລ 7 ໂລປາຍຫວາ ວ່າ ຖືກໂລໜຶ່ງ 40 ພັນ ຖືກໂລໜຶ່ງ 40 ພັນ ເຂົາເຈົ້າຂາຍຢູ່ບ້ານ ສົ່ງໃຫ້ ອັນແບບເຮົາເອົາຫຼາຍແລ້ວເຂົາເຈົ້າສົ່ງໃຫ້ຫັ້ນນະ. ຊິວ່າຈັ່ງໃດວະ ເຮົາເອົາດຳໂລ ເຮົາເອົາມາຂາຍ ເຂົາເຈົ້າກະຈະຫຼຸດໃຫ້ໜ້ອຍໜຶ່ງ. ຄັນວ່າເຂົາເຈົ້າມາຊື້ຍ່ອຍ ເຂົາເຈົ້າຈະຂາຍອີກລາຄາໜຶ່ງ. ສົມມຸດວ່າໂລ 50 ເນາະ ລະເຮົາເອົາມາຂາຍຈັ່ງຊີ້ ເຮົາເອົາມາຂາຍ ເຮົາເອົາໂລ 2 ໂລ ເຂົາເຈົ້າກະໄລ່ໂລ 50 ໃຫ້. ຄັນສົມມຸດວ່າເຮົາເອົາໄປກິນຊີ້ນະ ຂາຍຍ່ອຍ ເຂົາເຈົ້າຂາຍໂລ 55 ບໍຊີ້ນະ ຫຼຸດໜ້ອຍດຽວເນາະ. ອັນນີ້ເຮົາຊື້ມາແຕ່ວຽງກະຍັງວ່າໂລ 40 ເດ ກະໄດ້ຢູ່ ກະຖືກຢູ່ດອກ. ຕີນໄກ່ເຮົາໄດ້ຊິເອົາມາທອດ ມາໃສ່ຕຳ ເຮົາໄດ້ໃຊ້ຫຼາຍຢູ່ ກະເລີຍວ່າເອົາມາເປັນແພັກເລີຍ. ທຳອິດວ່າຊິເອົາແຕ່ 5 ໂລ ແຕ່ວ່າໂລໜຶ່ງ 45 ເນາະ 5 ໂລ. ຄັນວ່າເອົາເປັນແພັກໂຕ 7 ກິໂລ ລະຖືກໂລລະ 40 ພັນ ກະເລີຍວ່າເອົາ 7 ກິໂລມາເລີຍ ວ່າເຮົາໃຊ້. ຄັນວ່າມີແຊ່ແຂງນະ ຕິກຢາກໄດ້ແນວລະ 5 ໂລ 5 ໂລມາໄວ້ກະດີເດ້ ຄັນເຮົາໄດ້ໄປພຸ້ນເນາະ. ອັນນີ້ເຮົາບໍ່ມີ ດຽວຊິໄປອັນ ຮື້ຕູ້ເຢັນອີກໃໝ່ ກະຈັດຕູ້ເຢັນໃໝ່ອີກ ຊິເອົາຫຍັງເຂົ້າໄດ້ໜ້ອຍໜຶ່ງກະເອົາເຂົ້າຊະ. ຊິເອົາແຕ່ປະເພດຂອງສົດນີ້ແຫຼະເຂົ້າກ່ອນ. ອັນນີ້ກະເສຍງ່າຍເດ້ນີ້ນະ ຢ້ານມັນບູດມັນຫຍັງ ເພາະວ່າໂຕເກົ່າກະ ເຄື່ອງເກົ່າທີ່ສັ່ງມາຫັ້ນກະຍັງມີຢູ່ ຍັງມີຢູ່. ແລະຍັງມີໝາກນາວອີກ 5 ໂລ ໝາກນາວຢູ່ວຽງຈັນຫັ້ນໂລໜຶ່ງ 35 ພັນເນາະ ໄລ່ເມັດ. ກະຈະສົ່ງຢູ່ບ້ານເຮົານີ້ໂລໜຶ່ງ 60 ແຕ່ກີ້ໂລ 50. ໄປຊື້ບາງເທື່ອ 60 ໄປຊື້ບາງເທື່ອ 50 ຄັນນ້ອຍໆ. ແລ້ວໝາກນາວບ້ານນີ້ ຕິກຊື້ນຳເຂົາເຈົ້າມື້ວານນີ້ ໂລໜຶ່ງ 20 ພັນກີບ ຖືກຢູ່ ແຕ່ວ່ານ້ຳກໍຫຼາຍຢູ່ເດ້ ແຕ່ເຮົາກໍບໍ່ໄດ້ມີສະຕັອກຕະຫຼອດເນາະ ມີຄົນສັ່ງແດ່ຊີ້ນະ ກໍບໍ່ພໍຫັ້ນນະ. ຕິກກໍເລີຍເອົາ ບໍ່ອູເອົາມາ 5 ກິໂລ ແລ້ວກໍໝາກເລັ່ນ ໝາກເລັ່ນເຂົາເຈົ້າຂາຍຢູ່ດອງຊານນີ້ ໂລໜຶ່ງ 30 ຫາ 35 ແຕ່ວ່າບໍ່ອູຊື້ຢູ່ວຽງຈັນມາຫັ້ນລະແມ່ນກິໂລໜຶ່ງ 15 ພັນກີບ ຕິກກໍເລີຍເອົາແຕ່ 3 ໂລ ເພາະວ່າເອົາ 5 ໂລມາ ເຮົາຢ້ານມັນເນົ່າຫັ້ນນະ ມັນຈະເນົ່າໄວໝາກເລັ່ນ. ເອົາ 3 ໂລນີ້ກໍໄດ້ຫຼາຍເຕີບລະ ກັບແຄຣອດ ແຄຣອດນີ້ ຢູ່ດອງຊານນີ້ກິໂລໜຶ່ງ 25 ພັນ ແຕ່ວ່າຢູ່ວຽງຈັນຫັ້ນກິໂລໜຶ່ງ 18 ພັນ ຕິກເອົາ 5 ກິໂລ ບໍ່ຄິດວ່າມັນຊິຫຼາຍໆ ລະຢູ່ເຮືອນຄົວດຽວຊິ ດີລະເອົາ 3 ໂລກໍພໍເນາະ ເຮົາຊື້ເອົາຫຼາຍໆແຫຼະນະ ເພາະວ່າເຮົາກໍເອົາໃສ່ແຕ່ຕຳທະເລຊື່ໆນະ. ໂຕເກົ່າຕິກຊື້ມາ ໂລໜຶ່ງກໍຍັງຢູ່ສອງຫົວພຸ້ນເດ້ ແບບເຮົາຊອຍຟັກໆໃສ່ຕຳທະເລໃຫ້ມັນສີສັນນະເນາະ ເຮົາຊອຍງາມໆ ໃສ່ປະເພດທະເລຊີ້ ແລ້ວກະອັນໃດອີກ ກັບມັນຝຣັ່ງ ມັນຝຣັ່ງຢູ່ພີ້ກິໂລໜຶ່ງ ເທົ່າໃດວະ 20 ພັນ ໂລໜຶ່ງ 20 ພັນ ແຕ່ຢູ່ວຽງໂລໜຶ່ງ 12 ພັນ ກໍເລີຍໄດ້ຫຼາຍ. ເອົາມາຕົ້ມເຂົ້າໃຫ້ມັນເຢັນຊື່ໆ ກໍເອົາມາຕົ້ມເຂົ້າໃສ່ເຂົ້າແລ້ວນະ ມັກແຕ່ໝາກມັນຝຣັ່ງ ແຕ່ວ່າເສຍໄປທອດເຟຣນຊ໌ຟຣາຍ ເຟຣນຊ໌ຟຣາຍບໍ່ຄ່ອຍມີຄົນສັ່ງ ກໍເລີຍບໍ່ໄດ້ເຮັດ. ເຂົາເຈົ້າບໍ່ມັກບໍ ກໍມີບາງຄົນ ແຕ່ກໍສ່ວນນ້ອຍກໍເລີຍວ່າບໍ່ເຮັດເລີຍຊະ. ມັນກໍຈະເສຍທອດກິນ ກໍຊິມີປະມານນີ້ທຸກຄົນ ທັງໝົດນີ້ ຖືກລ້ານປາຍ ແລ້ວຍັງບໍ່ໄດ້ລວມ ແລ້ວກໍຜັກບົ້ງ ຜັກບົ້ງແມ່ອູຊື້ມາ 2 ໂລ ຊື້ມາແຕ່ວຽງ ຢູ່ດອງຊານນີ້ກິໂລໜຶ່ງ 30 ພັນ ຊື້ຢູ່ພຸ້ນໂລໜຶ່ງ 20 ພັນ ຊື້ມາ 2 ໂລ. ມື້ວານນີ້ໄປຊື້ຕະຫຼາດນີ້ລະ ໂລໜຶ່ງ ແຕ່ວ່າຍັງບໍ່ໄດ້ໃສ່ ຍັງໃສ່ໜ້ອຍດຽວ ຍັງຫຼາຍຢູ່. ຍັງວ່າອາຍຸອາຍະ ທັງເຄື່ອງເກົ່າເຄື່ອງໃໝ່ ຈັກຊິເຮັດຈັ່ງໃດ. ອັນນີ້ໝົດຢູ່ລ້ານປາຍລະ ຍັງເຄື່ອງຊື້ເລັກໆນ້ອຍໆ ຊື້ໝາກນອກໝາກນາວໝາກເລັ່ນອີ່ຫຍັງກໍບໍ່ໄດ້ເລັກໆນ້ອຍໆເນາະ ເລີຍໃຫ້ເອື້ອຍອູຈ່າຍໃຫ້ກ່ອນ ດຽວໃຫ້ລາວສະຫຼຸບບິນມາແລ້ວຊິໂອນໃຫ້ລາວອີກເທື່ອໜຶ່ງ. ເບິ່ງນີ້ຄືຈະເບິດປະມານ 2 ລ້ານ 2 ລ້ານປາຍນີ້ແຫຼະ ທີ່ສັ່ງມາແຕ່ວຽງນະ. ສອງຄົນເອົາໄວ້ກ່ອນບັດນີ້ນະ ໄດ້ເຄື່ອງມາແລ້ວ ຍາກກ່ອນໄວ້ອີກ. ຕູ້ເຢັນ ຕູ້ເຢັນພັນປີ ອັນນີ້ກໍຄືເຄື່ອງເກົ່າທີ່ສັ່ງມາເນາະ ອັນນີ້ສັ່ງມື້ຊືນນີ້ 2 ກິໂລ ສັ່ງມາໄວ້ນະ ຍັງບໍ່ທັນເບິດ. ອັນນີ້ເປັນເຄື່ອງທີ່ແບບຕິກຊອຍແລ້ວໃສ່ກ່ອງໄວ້ ແລ້ວກໍຜັກບົ້ງ ອັນນີ້ແມ່ນເອື້ອຍອູຊື້ມາໃຫ້ 2 ໂລ ອັນນີ້ຕິກຊື້ມື້ວານນີ້ ໂລໜຶ່ງ ຍັງບໍ່ເບິດ ກັບໝາກເລັ່ນ ອັນນີ້ໝາກເລັ່ນເຄືອທີ່ຊື້ໄວ້ເນາະ ບໍ່ຄ່ອຍເຫັນແມ່ຊື້ໄວ້ໃຫ້ ສາມຖົງ ເບິດໄປລະສອງຖົງ. ອັນນີ້ແມ່ນໝາກເລັ່ນທີ່ອູຊື້ມາໃຫ້ດຽວນີ້ນະ ກິໂລໜຶ່ງ 15 ພັນ ເຂົາເຈົ້າຂາຍຢູ່ບ້ານນີ້ໂລໜຶ່ງ 30 35 ພຸ້ນນະ ຍັງງາມຢູ່ 35 ນີ້. ດຽວຊິມາຄົ້ນຕູ້ອອກກ່ອນ. ອັນນີ້ກໍເສັ້ນແກ້ວທີ່ສັ່ງເຂົາເຈົ້າ ຍັງອີກ ຍັງສັ່ງມາສອງຖົງ ຖົງໜຶ່ງຫັ້ນຍັງໃຊ້ຢູ່ ຍັງອີກຖົງໜຶ່ງ ພໍດີເປັນຫົກຖົງ ເພາະວ່າສັ່ງແລ້ວມາຫ້າຖົງ. ໂອ້ຍ ຕົກໃຈ ເປັນເຄື່ອງອັນນີ້ມັນຍາກ ແລ້ວຕູ້ເຢັນກໍຊ່ຳນີ້ຊື່ໆ. ອັນນີ້ແມ່ນໝາກຖົ່ວຕະຄູນ ແມ່ຄູນເອົາມາໃຫ້. ຜັກນີ້ຊິເອົາໄວ້ລຸ່ມເອົາ. ອັນນີ້ກະຫຼ່ຳປີຊື້ມາ ດຽວຊິເອົາໄປຊອຍໃສ່. ຕົວໃດອັນນັ້ນລະກະເອົາໄວ້ລຸ່ມ. ອັນນີ້ຫອມລາບເອົາອອກໃຫ້ ໃຫ້ຍັງບໍ່ມີແນວໃສ່ ໃສ່. ອັນໃດກຽມຕຳກະຈະອອກກ່ອນ. ກະຊິໄດ້ຍັດໆໆໆກັນເຂົ້າຕູ້ເຢັນແລ້ວເດ້ບັດນີ້. ຊ້ໂຕເກົ່າໃຫ້ມັນໝົດກ່ອນ. ນີ້ຫາກະຊື້ວານນີ້ໂລໜຶ່ງ ເອົາໄປຊອຍໃສ່ເຂົ້າ. ເຫັນໄໝ ຂະໜາດຊື້ມື້ວານນີ້ເລີ່ມແຫ້ວແລ້ວເດ້ ໃສ່ຕູ້ເຢັນເດ້. ເອົາອອກມາໄວ້ອັນນອກມັນກະແຫ້ວຫັ້ນນະ ເອົາໄວ້ຕູ້ເຢັນ. ກະຍັງມີຢູ່. ຕູ້ເຢັນອັນນີ້ນະ ບາງທີກະບໍ່ເຢັນ ເຄື່ອງນ້ຳມີຍ້ອຍມາ ເຄື່ອງບາງອັນກະເສຍເດ້. ແລ້ວຖ້າອີ່ແມ່ອີກເຂົ້າແລ້ວ ຊິຍົກຖັງໂຟມມັນມາອີກ. ອັນນີ້ກະເປັນປະເພດອັນສົດ ໝາກກອກ ຊອຍ ເພາະວ່າອັນນີ້ຊິຊອຍໄວ້ຕັ້ງແຕ່ມື້ວານນີ້ລະ ມື້ຄືນນີ້ລະ. ພວກຜັກ ມັນດອກຊີ້ນກະຍັງ ມັນຈະມີນ້ຳແບບນີ້ ໄດ້ເອົາອັນນີ້ຮັດພຸ້ນເດ້ນີ້ ຕູ້ເຢັນນີ້ນະ. ມັນບໍ່ແຈ່ວລະ ມັນນ້ຳມັນຫຼາຍ. ມີນ້ຳ ເອົານ້ຳມັນອອກ. ໂອ້ ຄືຈັ່ງຊີ້ທຸກຄົນ ພໍແຕ່ເປີດໜ້ອຍດຽວ ນ້ຳຍັງໄຫຼປອກໆໆໆຢູ່ເນາະ. ຕູ້ເຢັນມັນກະເກົ່າແລ້ວ ມັນບໍ່ຄ່ອຍເຢັນປານໃດ. ຜັກອີ່ແມ່ ສຳລັບຕົວນີ້ຫົວໜຶ່ງ ຊິເອົາໃສ່ຕູ້ເຢັນວາງຊະນີ້ແຫຼະ ດຽວຊິຂົນເຄື່ອງຕົວນັ້ນມາໃສ່ອີກໜ້ອຍໜຶ່ງ. ກາຍນັ້ນຈະຊິເອົາໄວ້ຈັ່ງໃດວະ? ມັນໜ້າຈະບໍ່ເບິດດອກນີ້ເນາະ ບໍ່ໝົດແນ່ນອນ. ອັນນີ້ກຸ້ງ ກຸ້ງໄວ້ຕູ້ເຢັນນີ້ນະເປັນຊີ້ແຫຼະ. ປູແຕ່ຍັງໄປໄວ້ຕູ້ເຢັນອັນນ້ອຍສຸດ ດຽວໄປໄວ້ເນາະ ຕູ້ເຢັນນ້ອຍດຽວບໍ່ໄດ້ນີ້ ຫົວດຳເບິດລະ. ມັນບໍ່ເຢັນຫັ້ນນະ ເບິ່ງແມ ເປັນແນວນີ້ ແຂງໜ້ອຍໜຶ່ງ ແລ້ວກະບໍ່ໄດ້ແຂງເລີຍເດ້ນີ້. ຄັນຕູ້ເຢັນຕົວນ້ອຍຢູ່ເທິງຫັ້ນນະ ມັນແຂງກຶກ. ປົກກະຕິຕິກເອົາໄວ້ອັນຕູ້ເຢັນນັ້ນແຫຼະ. ແມ່ເອົາໄວ້ນີ້ກະໄດ້ນີ້ ເອົາໄວ້ນີ້ກະໄດ້ ດຳເບິດ. ປູນີ້ແຮ່ງເສຍໄວ ປູມ້າຫັ້ນນະ ຕິໄດ້ໄປໄວ້ຊ່ອງເກັບເທິງ ອັນນີ້ກະຊິໄປໄວ້ເທິງ. ອັນນີ້ຍໍ້ຂາວຕົວເກົ່າ ດຽວຈະໄປຊອຍ. ອັນນີ້ຍໍ້ຂາວເພິ່ນເອົາອອກໄດ້ລະດຽວນີ້. ຕີນໄກ່ນີ້ຄືຊິໃສ່ບໍ່ໄດ້ ຕີນໄກ່ຊິໄດ້ໄປຝາກໄວ້ຕູ້ແຊ່ອູ່ກ່ອນ ເພາະວ່າມັນເປັນຖົງຍາວໆ ຖົງໃຫຍ່ໆນະ 7 ກິໂລ ຄືຊິໃສ່ບໍ່ໄດ້ລະ ເຕັມລະ. ອັນນີ້ຊິຈັ່ງໃດວະ? ແກະນີ້ບໍ່ບົດແທ້ເລີຍ. ແກ້ວ ແກ້ວນີ້ເອົາໄວ້ລຸ້ນ ນີ້ກໍຈັດຮຽບຮ້ອຍລະ. ເອົາຕົວເກົ່າອອກ ເພາະວ່າຊິເອົາມາຊອຍໄວ້ ຄັນບໍ່ຊອຍນີ້ເຕັມອາຍະ ບໍ່ມີບ່ອນໄວ້ແທ້ໆ. ຮຽບຮ້ອຍ. ນີ້ກໍຄືອັນລັອກນີ້ ລັອກອັດຕະໂນມັດ ຫຼືວ່າອັດຕະໂນມື. ຄັນບໍ່ອັດຈັ່ງຊີ້ແລ້ວມັນບໍ່ແຈ້ງ ແລ້ວມັນບໍ່ເຢັນ ແລ້ວມັນນ້ຳຍ້ອຍນະ. ເປັນບາງບາດແຂງ ບາງບາດບໍ່ແຂງ ຊ່ອງຟິດກໍໄດ້. ອັນນີ້ໄມ້ຕົວເກົ່າ ດຽວເອົາໄປຊອຍໄວ້ ສັບໄວ້ ລວກໄວ້ ແຕ່ມັນໜ້າຈະເຫຼືອແຫຼະ ຢາກໄປເອົາ. ຕອນນີ້ກໍມີລູກຄ້າມານັ່ງກິນຢູ່ ເຂົາເຈົ້າລົມວຽກທຸກຄົນ ແລ້ວກໍມີງານ ເປັນງານສູ່ຂວັນເນາະ ຢູ່ບ່ອນທີ່ເຂົາເຈົ້າມາຖົມດິນຫັ້ນນະ. ນີ້ເປັນງານສູ່ຂວັນ ງານເຍົາ ອີ່ຫຍັງວະ ຕາມຮີດຄອງຂອງຄົນມົ້ງເນາະ. ອັນນີ້ກໍເປັນລູກຄ້າ ເຂົາເຈົ້າມາລົມວຽກ ແລ້ວເຂົາເຈົ້າກໍມານັ່ງດື່ມນັ່ງຫຍັງນະ. ອີ່ແມ່ຫັ້ນໄປວຽງເນາະ ອີ່ແມ່ຫັ້ນໄດ້ໄປວຽງ ເພາະວ່ານ້ອງສາວບໍ່ສະບາຍ ລາວເຈັບທ້ອງຫັ້ນນະ ນ້ອງສາວຫັ້ນເຈັບທ້ອງ ເຈັບກະເພາະວ່າຊັ້ນ ແຕ່ວ່າທ້ອງຫັ້ນ ອີ່ແມ່ວ່າໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວພາມາກວດ ກວດຢູ່ໂຮງໝໍ ຢູ່ຄລີນິກ ຢູ່ບ້ານນີ້ແຫຼະເນາະ ຄລີນິກຢູ່ລ່ອງຊານນີ້ແຫຼະ. ເຂົາເຈົ້າກະວ່າບໍ່ຮູ້ສາເຫດເນາະ ແຕ່ວ່ານ້ອງສາວຫັ້ນຍັງເຈັບຢູ່ ກໍເລີຍວ່າໄດ້ໄປວຽງ ໄປໂຮງໝໍວຽງດ່ວນເລີຍ. ຢູ່ບ້ານເຮົາເປັນເຂດຊົນນະບົດເນາະ ເປັນເຂດນອກຕົວເມືອງຢູ່ຫັ້ນນະ. ຖ້າວ່າເປັນອີ່ຫຍັງ ຖ້າໂຮງໝໍ ຫຼື ຄລີນິກຢູ່ນີ້ ເຂົາເຈົ້າກວດບໍ່ຮູ້ສາເຫດ ກໍຄືຕ້ອງໄດ້ໄປໂຮງໝໍຢູ່ວຽງ ໄປກວດໂຮງໝໍຢູ່ວຽງ. ແມ່ນໃຫ້ບ່າວຕັນຫັ້ນພາໄປ ໄປດ່ວນເລີຍ. ມື້ນີ້ຕິກກໍເລີຍໄດ້ຍົກເລີກອໍເດີຕາມທີ່ເຂົາເຈົ້າສັ່ງໃຫ້ໄປສົ່ງຢູ່ເຮືອນຫັ້ນນະ. ບັກຫຼາຍຄົກເລີຍ ຫ້າຫົກຄົກພຸ້ນນະ. ເສຍດາຍອໍເດີຢູ່ ເສຍດາຍໄດ້ເງິນລູກຄ້າ ແຕ່ກໍຈຳເປັນເນາະ ເພາະວ່າເຮົາຢູ່ຜູ້ດຽວເດ້ ບໍ່ທັນ. ລວກອ້າຍ ຕົ້ມ ຫຼືອັນນີ້ກໍໄດ້ ຕົ້ມຫວາ? ເພິ່ນເອົາໄສ້ໝູຕັນມາໃຫ້ຕົ້ມເນາະ ເພາະວ່າເຮືອນເພິ່ນກໍຢູ່ໃກ້ໆນີ້ແຫຼະ. ມື້ນັ້ນເພິ່ນມາກິນແລ້ວເພິ່ນວ່າ ອູ້ ຕຳນ້ອງນີ້ແຊບເນາະ ເພິ່ນພາໝູ່ເພິ່ນມາລົມວຽກ ແລ້ວກໍມານັ່ງກິນຕຳນີ້ ແລ້ວເພິ່ນກໍເລີຍເອົາໄສ້ຕັນຫັ້ນນະ ໄສ້ໝູຕັນມາໃຫ້ຕົ້ມກັບແກ້ມ ເພາະວ່າກັບແກ້ມຕິກຫັ້ນບໍ່ມີຫຍັງເນາະ ມີແຕ່ປະເພດຕຳ ແລ້ວກໍຮອດດອກລູກຊີ້ນນະ. ມັນເປັນອາຫານຂອງເດັກນ້ອຍນະ. ແລ້ວກະນີ້ ຕອນນີ້ກຳລັງທອດຕີນໄກ່ຢູ່ ກຳລັງຊິທອດ ເອືອບຕີນໄກ່ໄວ້ ມື້ນີ້ໂລປາຍເນາະ ວ່າຈະທອດ ພັດອີ່ແມ່ບໍ່ຢູ່ຊ້ຳ ພັດໄດ້ເອືອບລະ ກໍເລີຍວ່າ ເອີ ທອດເລີຍຊະ. ສ່ວນຫຼາຍເຂົາເຈົ້າມັກສັ່ງໃຫ້ໄປສົ່ງຫັ້ນນະເນາະ ຄັນວ່າເຮົາບໍ່ໄປສົ່ງ ເຂົາເຈົ້າກໍບໍ່ທັນມາເອົາຊີ້ ຄັນວ່າເຂົາມາເອົາກໍຊິກະໄຄແດ່. ສ່ວນຫຼາຍມັນຈະໄດ້ຂາຍທີ່ເຂົາເຈົ້າໄປສົ່ງ ບໍ່ແມ່ນທີ່ເຂົາເຈົ້າສັ່ງໃຫ້ໄປສົ່ງເນາະ ທັງທອດຕີນໄກ່ ຂາໄກ່ ແລ້ວກໍຕຳ. ດຽວດັງໄຟອີກເດີ ດັງໄຟຕົ້ມນັ້ນ ໃສ່ຕັນໃຫ້ລູກຄ້າກ່ອນ. ວ້າຍ ເຮົານອນ ຮ້ອນແທ້ ຮ້ອນວ່າທຸກຄົນມື້ນີ້. ໄດ້ເອົາບັກເຢິງໃຫ້ອີ່ແມ່ໄປວຽງເນາະ ເພິ່ນໄດ້ມາມື້ນີ້ບໍ່ ແຕ່ວ່ານ້ອງສາວຫັ້ນຍັງບໍ່ໄດ້ມາເລີຍ. ເຫັນໄໝ ມື້ນີ້ຫັ້ນໄດ້ຂາຍໄດ້ຊ່ວງ 11 12 ໂມງ ແລ້ວກະຢາກງຽບເລີຍ ເຂົາເຈົ້າສັ່ງໄປກິນ ແຕ່ວ່າເຂົາເຈົ້າມາເອົາເອງຢູ່ພີ້ເນາະ ເຮືອນຢູ່ຕໍ່ໜ້ານີ້ນະ ເຂົາເຈົ້າເຮັດສູ່ຂວັນມື້ວານນີ້ ໜ້າຈະແມ່ນເໝົາຄ້າງ ໜ້າຈະແມ່ນແຮງເນາະ ລະພາກັນມາຊື້ຕຳ ສີ່ຫ້າຄົກພຸ້ນກໍປ່ຽນກັນມາຊື້ຢູ່. ແລ້ວກໍມີລູກຄ້າມານັ່ງກິນຢູ່ໜ້າຮ້ານໜ້ອຍໜຶ່ງມື້ນີ້ ລະແລງໆ ຊ່ຳນີ້ລະກະເລີ່ມງຽບລະ. ອູ້ເພິ່ນໄປແກ່ເຂົ້າມາວ່າຊັ້ນ ຢູ່ທາງທ່າພະບາດ ເພິ່ນເອົາໝາກຕອງມາໃຫ້ ໝາກຕອງມາໃຫ້ຕຳເນາະ. ຄັນມີປູມີຫອຍໃສ່ນີ້ແຮ່ງແຊບ ແຕ່ວ່າຢູ່ບ້ານເຮົາບໍ່ມີນະ ຫອຍກໍຍັງມີບາງມື້. ນ້ອງສາວຫັ້ນລະໄປກວດວ່າເປັນກະເພາະລຳໄສ້ ຊິວ່າອີ່ແມ່ວ່າ. ໂອ້ຍ ອັນນີ້ດຽວເອົາໄປຝາກແມ່ປິນແກ້ວ ມື້ເຊົ້ານີ້ຫາກໍໄປເອົາມາ ເພິ່ນຫາກໍມາສົ່ງມື້ສວຍ. ເອີ ໃຈຮ້າຍເດ້ເນາະ. ໃຈຮ້າຍເດ້ ໃຈຮ້າຍເດ້ ໃຈຮ້າຍເດ້. ອຸ້ຍ ອາລົມໄວທອງ ໄວທອງຕອນເດັກ. ໂອ້ຍ ຮ້ອນ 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 ຮ້ອນແຮງມື້ນີ້ນະເນາະ ອາກາດໂຄດແຕ່ຮ້ອນເລີຍ. ໄດ້ຕື່ນມາເອົາບັກເຢັງແຕ່ເຊົ້າ ອີ່ພໍ່ໄປຢາມເບັດເດ້ ມື້ວານເພິ່ນໄປໃສ່ເບັດ ໄປຢາມເບັດບໍ່ໄດ້ຈັກໂຕ ບໍ່ໄດ້ປາຈັກໂຕຊ້ຳເພິ່ນວ່າ. ພໍດີເພິ່ນມາເພິ່ນກະເຮັດແຕ່ງກິນອັນໃດເພິ່ນຫັ້ນແຫຼະ ເພາະວ່າຕິກບໍ່ທັນເດ້ເນາະ ພໍດີຂາຕ່ຳໃຫ້ເຂົາເຈົ້າ. ມື້ວານນີ້ທາງອັນລູກຄ້າມາກິນອາຫານ ທັງສັ່ງທັງຫຍັງ. ໂອ້ຍ ແມ່ນຫຍັງກໍເຢິງ ຫຶ ແມ່ນຫຍັງ? ໂນໂນດູ ໂນໂນດູ ໂນໂນໂນ ໂນໂນໂນ ເຮັດໂນໂນໄວ້ ໂນໂນໂນ ໂນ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 . ເຮັດແຕ່ແນວງາມໆ ບັກເຢິງນີ້ເນາະ ເຮັດແຕ່ແນວງາມໆ ແຕ່ວ່າ ຈະອາ ໂອ້ ມັນອີ່ມແລ້ວຕິເບາະ ເພິ່ນນະ ວ້າ ແຊບບໍ່? ແຊບ ເອົາ ແຊບຫຼາຍບໍ່? ແຊບຫຼາຍບໍ່? ໂອ້ ເຕົ້າໂຕນີ້ບໍ່ຄືເຕົ້າອັນອີ່ແມ່ຊື້ຫັ້ນນະ ເຕົ້າອີ່ແມ່ຊື້ແລ້ວມີທໍ່ແລ້ວ ນັ່ງດູດກໍໄດ້. ອັນນີ້ຕ້ອງໄດ້ນອນດູດເດ້ ບັດນີ້ມັນບໍ່ລຶ້ງ. ຈະອາ ຈະເອ ໂອ້ ຮ້ອນ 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 ຮ້ອນ. ເບິ່ງເສື້ອນີ້ ໄດ້ໃສ່ສອງຊັ້ນ ຮ້ອນແຮງ ແດດ ທັງແດດທັງອັນນັ້ນ. ເບິ່ງມືນີ້ນະ ດຳແທ້ດຳວ່າ. ແຕ່ວ່າຢູ່ກ້ອງນີ້ບໍ່ຄ່ອຍເຫັນດອກ ນີ້ເຫັນບໍ່? ໄມ້ແດດເອົາແທ້ວ່າ ຮອດແຂນພີ້ນະ. ໂອ້ ຊົ່ວເດີ ບັກເຢິງນີ້ເດີ. ອີ່ແມ່ມາມື້ນີ້ແລ້ວ ແຕ່ວ່ານ້ອງສາວຫັ້ນຍັງກິນຢາເບິ່ງອາການຢູ່. ທຳອິດກໍຈະວ່າເປັນໄສ້ຕິ່ງ ແຕ່ໄປກວດມາຢູ່ວຽງແລ້ວກໍຈະວ່າເປັນກະເພາະລຳໄສ້ ໃຫ້ກິນຢາເບິ່ງອາການ. ຕິກກໍຍັງບໍ່ໄດ້ຖາມອັນລາຍລະອຽດເລີຍ ເພາະວ່າຄາຕາມແຕ່ມື້ວານນີ້ຄືກັນ. ເຫັນໄດ້ຍິນວ່າເຈັບທ້ອງ ເຈັບກະເພາະອີ່ຫຍັງແຫຼະ ແລ້ວໄປກວດແລ້ວມື້ໜຶ່ງເຫັນມາ ຄິດວ່າຊິໄປອັນສົ່ງຕຳຫັ້ນນະ ຊິຕຳໃຫ້ໄປສົ່ງ. ສຸດທ້າຍວ່າຊິໄປວຽງ ກໍເລີຍບໍ່ໄດ້ຖາມຫຍັງຫຼາຍ. ແລ້ວໂທມາມື້ຄືນນີ້ ມື້ຄືນນີ້ເຂົາເຈົ້າກໍມາກິນດື່ມຢູ່ນີ້ເນາະ ກໍບໍ່ທັນໄດ້ຖາມ ມີແຕ່ຖາມວ່າເປັນຈັ່ງໃດ ໄປກວດ ເພິ່ນວ່າເປັນກະເພາະລຳໄສ້ອີ່ຫຍັງແຫຼະ. ລູກຄ້າກໍເອີ້ນອັນ ເອົາອັນນັ້ນອັນນີ້ ກໍເລີຍວ່າບໍ່ໄດ້ລົມນຳອີ່ແມ່ຫຍັງຫຼາຍ. ແລ້ວກໍມາມື້ນີ້ ອູ້ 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 ປ້າ ຍຸງກັດຄິ້ວ ຍຸງຫຼາຍອີກພຸ້ນນະ. ປ້າ ປາຕິໂທ ເກັ່ງເດີບັກເຢິງເດີ. ດຽວນີ້ຄວາມດື້ ຝ່າມືຟາດໜ້າຕິດຕະຫຼອດ ແບບຟາດໃສ່ດາງນີ້ແບບ ມັນຄືເຮົາສະໝັກນ້ຳ ຄືເຮົາຈົມນ້ຳຫັ້ນນະ ເຂົ້າໃຈບໍ່? ແບບວ່ານ້ຳເຂົ້າດັງເຮົານະ ແບບມັນຂຶ້ນຫັ້ນນະ. ບັດນີ້ຟາດວ່າຊັ້ນ ຈະມິ່ງ ຝ່າມືມັນບັກໜັກໆ ຊົ່ວ ຂີ້ຖ້ອຍ ວ່າເພິ່ນຊົ່ວ ເພິ່ນເຮັດນີ້ໃສ່ໃດ ດຽວນີ້ນະ. ເຄື່ອງອີ່ຫຍັງກໍເບິດລະທຸກຄົນ ເຂົ້າໜອກເຂົ້າໜົມນີ້ຫາກໍໄປຊື້ມາ ເຂົ້າໜົມຊັ້ນວາງເຫັນບໍ່? ກ້ຽງແຊະ ຍັງເຫຼືອສອງສາມຖົງ ໄປຊື້ເຂົ້າໜົມມາ ແຕ່ບໍ່ທັນໄດ້ຈັດ ພໍດີເອົາບັກເຢິງ ອີ່ພໍ່ໄປເກືອເປັດເກືອໄກ່ເພິ່ນພຸ້ນ. ພໍໄດ້ຂາຍຢູ່ໜ້ອຍໜຶ່ງ ເປັນບາງມື້ ບາງມື້ກໍໄດ້ຂາຍດີ ຂາຍຈົນບໍ່ທັນ ບາງມື້ກໍບໍ່ຄ່ອຍໄດ້ຂາຍ ໄດ້ຂາຍອັນຫົກເຈັດຄົກເບິດມື້ຫັ້ນນະ ປະມານນີ້ແຫຼະທຸກຄົນ. ບາງມື້ກໍໄດ້ຂາຍຫຼາຍ ມື້ກໍໄດ້ຈົນຫົວໝູນ. ມື້ວານນີ້ອີ່ຫຍັງກໍບໍ່ທັນ ອີ່ຫຍັງກໍບໍ່ທັນ ເພາະວ່າເຂົາເຈົ້າ ຄັນວ່າເຂົາເຈົ້າມາກິນຢູ່ຮ້ານລະແມ່ນເລີ່ມເຮັດຫຍັງບໍ່ທັນລະ ເຂົາເຈົ້າມາຫຼາຍຄົນມື້ວານນະ ໄອ້ນ້ອງມຸ້ງເຮົານີ້ແຫຼະ ຜູ້ໜຶ່ງອັນໜຶ່ງ ຜູ້ໜຶ່ງອັນໜຶ່ງ ທັງຮ້ອງເພງທັງອີ່ຫຍັງ ບໍ່ມີຕູ້ເນາະ ຕິບໍ່ມີຕູ້ ແລ້ວເພິ່ນກໍໄປເອົາຕູ້ເພິ່ນມາເປີດ ແລ້ວກໍຮ້ອງເພງ. ມື້ນີ້ໃຫ້ອີ່ແມ່ໄປຊອກຊື້ຕູ້ຢູ່ວຽງໃຫ້ ເພາະວ່າຢູ່ບ້ານເຮົາມັນແພງ. ຕິກໍເອົາຕູ້ໂຕບໍ່ແພງດອກ ເອົາໂຕລ້ານປາຍ 2 ລ້ານນີ້ນະ ຕູ້ລຳໂພງພໍມີແບບວ່າເປີດໃຫ້ລູກຄ້າຟັງເພງອີ່ຫຍັງເນາະ. ຄ່ອຍຊື້ໄປເທື່ອລະໜ້ອຍ ແລ້ວກະຊື້ເຄື່ອງອີ່ຫຍັງເຂົ້າ. ໂອ້ ມື້ນີ້ໝົດເງິນຫຼາຍຂະໜາດມື້ນີ້ ມື້ນີ້ກໍມື້ວານ ມື້ວານຍັງພໍໄດ້ຂາຍເຄື່ອງເດ ມື້ນີ້ບໍ່ຄ່ອຍໄດ້ຂາຍເຄື່ອງ ມີແຕ່ລາຍຈ່າຍ. ຄືຊິໄລ່ບັນຊີມານີ້ ລາຍຈ່າຍຫຼາຍກວ່ານັ້ນລາຍຮັບແນ່ນອນ. ແຕ່ກໍບໍ່ເປັນຫຍັງເນາະ ມັນໄປຢູ່ນຳເຄື່ອງຫັ້ນແຫຼະ ກໍໄປຢູ່ນຳເຄື່ອງເບິດ ເຄື່ອງກໍເຕັມຕູ້ເຢັນ. ກໍເປັນຄັນຊຸດນີ້ເນາະ ຕຸ້ມໆເລີຍ. ໄດ້ຂາຍເຄື່ອງມາແລ້ວກະເກັບອອມ ບໍ່ຄ່ອຍໄດ້ຖ່າຍຄລິບໃຫ້ຄົນເບິ່ງ ແບບເວລາວ່າງຈາກຕຳກໍມາເອົາບັກເຢິງນີ້ ແບບມັນກໍບໍ່ຄ່ອຍວ່າງເລີຍແຫຼະ. ມື້ວານນີ້ຈົນໄດ້ໄປຝາກກັບແມ່ປິນແກ້ວ ມື້ນີ້ກໍຫາກໍເອົາມາສົ່ງນີ້ ບໍ່ຄ່ອຍໄດ້ຊິຖ່າຍ ຊິຖ່າຍແລ້ວມັນກະເທີນ ແບບມີຄົນໂທສັ່ງອັນເດີແດ່ນະ ແບບ ຢູ່ມາຍະນະ ບໍ່ສັ່ງຊິວ່າ ມັນບໍ່ທັນ ມີເວລາໜ້ອຍນະ. ເນາະ ແມ່ນບໍ່? ມື້ເຊົ້ານີ້ກໍລ້າງຖ້ວຍ ເຢິງລ້າງຖ້ວຍໃຫ້ເດີ ບໍ່? ເຢິງລ້າງຖ້ວຍເດີ. ບໍ່ສົນຫຍັງລະ ຫິວນົມແຮງ. ຈັກຊິເຮັດຫຍັງກິນບຸມື້ແລງນີ້. ຖ້າເບິ່ງອັນຕູ້ໃໝ່ອີ່ແມ່ຊື້ມາ ມັນຊິດັງ ຊິມ່ວນບໍ່? ໄປເບິ່ງອັນຕູ້ອັນເຍີະໆຫັ້ນ ກະຄັກແທ້ ແພງ ເງິນບໍ່ຮອດ. ມັນກະມ່ວນ ເອົາໂຕນີ້ບໍ່ ເພິ່ນວ່າ ໂຕນີ້ມ່ວນ ໂຕນີ້ອັນທຸ່ມກວ່າ ມ່ວນກວ່າ ວ່າ ໂອ້ ຢາກໄດ້ຢູ່ ເງິນບໍ່ຮອດເນາະ ເງິນມີກຳນົດ ເອົາໄປຊື້ຕູ້ເບິດລະກະບໍ່ມີເງິນ ເບິດເລີຍ ກຳຕູດ ບໍ່ມີເງິນຊື້ເຄື່ອງອີກ ໄປໃຊ້ໜີ້ເຄື່ອງ ແລ້ວກະຊື້ເຄື່ອງເຂົ້າແດ່ ຍັງບໍ່ທັນໄດ້ໃຫ້ເອື້ອຍອູອີກ ຍັງໃຫ້ເອື້ອຍອູສະຫຼຸບບັນຊີມາ. ມາກິນແດ່ມາ ເອົາໃຫ້ອີກ ຊິອີ່ມບໍ່ໄດ້ມີຈັງໄຫ້ນີ້ ໝ່ຳແດ່ ໝ່ຳແດ່ມາ ໝ່ຳແດ່ ໝ່ຳແດ່ມາ ໝ່ຳແດ່ ໝ່ຳແດ່ ໝ່ຳແດ່. ດຽວໃຫ້ເບິ່ງ ເບິ່ງຍຸງກັດຄິ້ວມັນ ຄັນຢິກມານີ້ຄັນສຸດນີ້ ມັນບໍ່ເຢິງ. ເຮີ້ຍ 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 ເລີ່ມອີ່ມແລ້ວ ປ້າ ຖິ້ມເລີຍ ນີ້ວ່າແລ້ວ ດີແຕ່ຈັບໄດ້ ອີ່ມແລ້ວແມ່ນດຶກຖິ້ມພ້ອມນະ ເຢິງນີ້ນະ. ເບິ່ງເຫື່ອແມ ເບິ່ງເຫື່ອ ເບິ່ງເຫື່ອມັນ ດູໜ້າມັນຊິ ໂນ ໂນ ດູ ໂນ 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 ບາຍບາຍເດ້ ບາຍເດ້ ບາຍບາຍ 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 ຈຸບລາ ຈຸບລາເດ້ ໝວາ ຊົມເຊີຍ ຊົມເຊີຍ ເອີຍ ເກັ່ງເດ້ ທຸທຸເດ້ ທຸທຸ ທຸ ທຸທຸ ເອີ ແດ່ ທຸທຸ ທຸ ອ້າວ ຊົມເຊີຍອັນນັ້ນນະ ເອີ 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 ທຸທຸເດ້ ທຸທຸດີໆ ທຸທຸ. ໂອ້ ອາລົມບໍ່ດີລະ. ເອົາລະ ທຸກຄົນໄປກ່ອນເດີ ຝາກທຸກຄົນກົດຕິດຕາມ. ດຽວ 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 ປະ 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 ແມວ ວ້າຍ ແມວ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວຊາແນລເດີ. ເດ້ ຊິແຫຼະ ຊິແຫຼະ ນີ້ແຫຼະມືມັນນະ. ບາຍບາຍ ບາຍບາຍ ໄປ.